ແຈ ຫ້ວຍພີນ. ລຸງນີ້ເຂົ້າກັນກັບສາມຄອບຄົວ, ຄອບຄົວລຸງກັບຄອບຄົວຜູ້ໜຶ່ງຢູ່ຟາກເບື້ອງນັ້ນ. ສາມຄອບຄົວເຮັດຫຼີ່ນຳກັນຢູ່ປາຍມັນ. ພວກອື່ນເຮັດກ່ອນເບິດ ຢູ່ເທິງພຸ້ນ. ແຕ່ວ່າປາຍັງລອດລົງມາເດ້, ມັນມີເປັນສີ່ຫ້າແຖວພຸ້ນນະ, ສີ່ຫ້າຊັ້ນ ຕ້ອນນັ້ນ. ເຂົາຮ້ອງເຮັດຕ້ອນເຮັດຫຼີ່. ປາລົງຫ້ວຍຕອນເດືອນ 11 ວ່ານ້ຳຊິຂອດແລ້ວເດ້. ປາລົງ ຈົນຫາບຈົນຫາມເດ້, ຫາບມາບໍ່ໄຫວ, ເອົາໄຫກັບເກືອໄປໄວ້ຢູ່ຫັ້ນ, ໄຫເກືອຮຳໄປໄວ້ຢູ່ຫັ້ນ. ໄດ້ຂຶ້ນມາແລ້ວກໍເທລົງຫັ້ນ, ເອົາເກືອເທໃສ່, ເອົາຮຳເທໃສ່, ແລ້ວກໍເອົາໃບຕອງເກືອປົກເບິດເທົ່ານັ້ນ. ບໍ່ມີໃຜລັກກັນພີ່ນ້ອງ. ເຈົ້າເບິ່ງຄວາມສະຫງົບດູ. ພີ່ນ້ອງຄົນໄທກໍຟັງສິ 1970 60 ນີ້ນະ ຄວາມສະຫງົບ ໄຫປາຮ້າ ຖິ້ມໄວ້ຢ່າງນັ້ນແຫຼະ ເປັນສີ່ຫ້າໄຫ ໄມ່ມີໃຄໄປລັກ ໄມ່ມີໃຄໄປເອົາເລີຍ. ເປັນຫຍັງເຂົາຈັ່ງບໍ່ເອົາ? ເພາະວ່າຂອງໃຜຂອງມັນກໍມີເບິດ. ງົວຄວາຍກໍບໍ່ມີໃຜໄປລັກກັນ, ປ່ອຍໄວ້ກໍບໍ່ມີຄົນເອົາ. ເຫັນບໍ່? ແມ່ນຫຼືບໍ່ແມ່ນທອນ? ດຽວນີ້ມັນຊິເຫຼືອອີກບໍ່ດຽວນີ້ນະ? ຂະໜາດຄວາຍເປັນໂຕ ງົວເປັນໂຕ ເຂົາຍັງປາດເອົາຫາງມັນໄປກິນ, ຍັງຕັດເອົາຫູມັນໄປກິນ, ຍັງຕັດເອົາຂາມັນໄປກິນ. ຄວາຍບໍ່ຕາຍເດ້, ງົວບໍ່ຕາຍເດ້, ເຂົາປາດເອົາໄປກິນເດ້. ມັນໂຫດຫ້ຽມບໍ່ລະ? ດັ່ງນັ້ນ ຄວາມສຸກສະໄໝກ່ອນກັບຄວາມສຸກສະໄໝນີ້ບໍ່ຄືກັນ. ປະຊາຊົນຕ້ອງຍຸບແລ້ວ, ຢູ່ໄປບໍ່ມີປະໂຫຍດ, ຍັງກິນຢາຜິດຊອງອີກ. ແມ່ນລະ, ປະຊາຊາດຕ້ອງຍຸບແລ້ວ. ຄວນແມ່ນສະຫະປະຊາຊາດ. ສະໄໝນັ້ນມີສົງຄາມແຕ່ຢູ່ຢ່າງມີຄວາມສຸກ. ແມ່ນ. ແລະ ອັນພິສູດໄດ້ບ່ອນໃດຊິບອກ? ພິສູດໄດ້ບ່ອນວ່າຄົນໄທຍັງຢາກມາຢູ່. ຂະໜາດມີເສິກຄົນໄທກໍຍັງມາຢູ່. ບາງຄົນກໍເປັນທະຫານນຳກອງທັບລາວກໍມີ. ສະໄໝນັ້ນແປວ່າມີຄົນຮັ່ງຄົນລວຍກໍມີ. ພໍ່ຂອງຜູ້ສາວຂ້າພະເຈົ້າໃນຄາວນັ້ນ ນາຍບ້ານເນາະ, ລາວມີເດ້, ເຮືອນກໍຫຼັງບັກໃຫຍ່, ເຂົ້າກໍເຕັມເລົ້າ, ມີເງິນ. ລາວເຮັດປາແດກນີ້ນະ, ຜູ້ໃດເອົາເຂົ້າມາແລກເອົາປາແດກ, ລາວກໍໄດ້ເຂົ້າ. ເຂົ້າລາວເຕັມເລົ້າ. ລາວເຮັດນາບໍ່ໄດ້ເຮັດຫຼາຍດອກ, ແຕ່ລາວໄດ້ເຂົ້າເຕັມເລົ້າ. ລາວລວຍ. ຄົນບ້ານນອກຄັນມີຫົວລວຍເດ້ຄາວນັ້ນນະ, ມີເງິນ. ແຕ່ບໍ່ໄດ້ໝາຍຄວາມຄົນທຸກຄົນລວຍຈະດູຖູກກັນບໍ່ເດ້. ຂ້າພະເຈົ້າຂາດເງິນຕອນວ່າຂ້າພະເຈົ້າຍັງນ້ອຍບໍ່ມີເງິນ ໄປຢືມລາວເດ້. ເຫັນນ້າສາວໄປ ນ້າບ່າວໄປ, ອັນພໍ່ລຸງ ຢືມເງິນໃຫ້ບັກຫຼ້າແດ່ ມັນຊິໄປຮຽນໜັງສື. ລາວກໍຂຶ້ນມາແມ້ ລາວກໍເຢັນນ້ຳໃຫ້ກິນ. ລາວມີເງິນເດ້, ເງິນລາວມັດໃສ່ໝອນໄວ້ເຕັມໝອນເດ້. ຢາກໄດ້ເທົ່າໃດລາວວ່າ? ຢາກໄດ້ຈັກ 20 ພັນ. ແລ້ວເຮົາຊິເອົາມາໃຊ້ນຳຫຼັງເດີ, ເຮົາຊິຂາຍເຂົ້າມາໃຊ້. ບໍ່ ບໍ່ຕ້ອງເອົາມາໃຊ້ໄວດອກ, ພວກເຈົ້ານັ້ນກ່ຽວເຂົ້າແລ້ວຈັ່ງເອົາມາໃຊ້ກໍໄດ້, ເອົາເຂົ້າມາໃຊ້ກໍໄດ້ເດີ, ເອົາເປັນເຂົ້າຊະ 20 ພັນນີ້ນະ. ເອົາເທົ່າໃດ? ເອົາ 80,000 ລາວວ່າ. 10 ໝື່ນ 20 ພັນເດີ ລາວວ່າ. ກໍເອົາເຂົ້າມາໃຫ້ລາວບັດຍາມກ່ຽວເຂົ້າ. ເອົາເຂົ້າມາໃຫ້, ເອົາເຂົ້າມາຂາຍເຂົ້າກໍລາຄາກໍສ່ຳນັ້ນແຫຼະ, ບັດຍາມກ່ຽວເຂົ້າມາໃຫ້ນຳຫຼັງກໍສ່ຳນັ້ນ, ລາວບໍ່ໄດ້ເອົາດອກເບ້ຍອີ່ຫຍັງ. ຂ້າພະເຈົ້າກໍຍັງຄິດຮອດບຸນຄຸນລາວຢູ່. ໄດ້ຮຽນໜັງສືກໍຍ້ອນວ່າຢືມເງິນນຳລາວ, ແຕ່ບໍ່ເອົາລູກສາວລາວເລີຍ. ເສຍໃຈຢູ່ ໂຕເອງບໍ່ໄດ້ເອົາລາວເຮັດລູກສາວລາວເນາະ. ລາວກໍຫວັງວ່າຊິເອົາເຮັດລູກເຂີຍຫັ້ນແຫຼະ. ໃນໃຈລາວນີ້ ໂອ້ຍ ຫວັງຫຸ່ມໆແຫຼະ ໄດ້ເປັນລູກເຂີຍນີ້ນະ. ແຕ່ວ່າຂ້າພະເຈົ້າບໍ່ຢາກໄດ້ຄົນບ້ານດຽວກັນ ແລະກໍບໍ່ຢາກໄດ້ຄົນທີ່ວ່າບໍ່ໄດ້ຄວາມຮູ້ວ່າຊັ້ນນະ. ຄິດໃນໃຈຄາວນັ້ນເປັນເດັກນ້ອຍເດ້ຊະ. ຢາກໜີຈາກບ້ານ ຢາກໄປບ່ອນອື່ນວ່າຊັ້ນໄປ. ນີ້ ຄວາມສຸກນັ້ນ ຂ້າພະເຈົ້າຍັງຜູກມັດຢູ່ກັບປະເທດລາວ ແລະ ກັບບ້ານເກີດເມືອງນອນຢູ່ຕະຫຼອດເວລາ. ເທົ່າດຽວນີ້ກໍຍັງຜູກມັດຢູ່, ຍັງຫ່ວງໃຍຢູ່ຕະຫຼອດເວລາ. ຖ້າວ່າມື້ໜຶ່ງຍາມໃດໄດ້ກັບບ້ານ, ຂ້າພະເຈົ້າອາສາສະໝັກວ່າຈະສ້າງໂຮງໝໍໃຫ້ຫຼັງໜຶ່ງ, ຈະສ້າງໂຮງຄອມພິວເຕີໃຫ້ບ່ອນໜຶ່ງ. ນີ້ ສະໄໝນັ້ນ ພໍ່ເຖົ້າທວດໄປຂາຍງາຊ້າງຢູ່ຝຣັ່ງ ກະຊິແມ່ນ. ແຕ່ວ່າຄັນຜູ້ໃດມີງາຊ້າງ ງໍ ນໍ ແຮດນະ ແມ່ນຮັ່ງຄືກັນໃດ໋ ຄາວນັ້ນນະ. ແຕ່ວ່າເຂົາບໍ່ທັນຫ້າມສະໄໝນັ້ນ, ແຕ່ດຽວນີ້ຜູ້ໃດຂາຍງາຊ້າງເຂົາຈັບໄດ໋. ສະໄໝນັ້ນບໍ່ທັນຫ້າມ, ແຕ່ວ່າພວກຂ້າພະເຈົ້າ ຊ້າງບໍ່ອຶດຢູ່ຄຳມ່ວນ ຢູ່ມະຫາໄຊເນາະ ບຸນຍໍເນາະ. ຄັນຢາກໄດ້ງາຊ້າງໄປຍິງເອົາຢູ່ມະຫາໄຊໄດ້ໂລດ. ແຕ່ວ່າຜູ້ໃດກໍບໍ່ຢາກຂ້າໄດ້ຊ້າງ ອີ່ຕົນມັນ. ຄົນລາວນີ້ນ້ອຍນັກຊິໄປຂ້າຊ້າງຫັ້ນນະ. ງານທາດພະນົມແຕ່ກ່ອນກະມ່ວນ, ດຽວນີ້ກະມ່ວນ, ເດັກນ້ອຍກຳລັງໄປຊິງຢູ່ພຸ້ນແຫຼະ ຄົນລາວນະ. ລູກຫຼານຂ້າພະເຈົ້າກໍໄປເຕັມຢູ່ພຸ້ນແຫຼະ, ເພາະວ່າພີ່ນ້ອງຂອງຂ້າພະເຈົ້າຢູ່ທາດເດ້. ນ້າຂອງຂ້າພະເຈົ້ານີ້ນະ ບຶງທາດຫັ້ນນະ ລາວເປັນເຈົ້າຂອງເດ້, ລາວເປັນເຈົ້າຂອງບຶງທາດ. ຂ້າພະເຈົ້າໄປຍາມໃດກໍໄປນະມັດສະການຍາທ່ານວັດທາດນັ້ນແຫຼະ, ເພິ່ນຮູ້ຈັກຂ້າພະເຈົ້າເດ້. ຫຼານຊາຍເພິ່ນວ່າ ບຶງທາດຫັ້ນນະ. ດຽວນີ້ລາວຂາຍໄປແລ້ວ, ຂາຍໃຫ້ເຂົາເຈົ້າເບິດແຫຼະ, ເຫຼືອແຕ່ພໍແຕ່ປຸກເຮືອນກັບລູກສາວກັບເມຍລາວແຫຼະ. ລາວຂາຍໃຫ້ອັນນັ້ນນະ ໂລຕັສບໍ? ຂາຍໃຫ້ອັນນັ້ນ ຮ້ານຄ້າ, ຂາຍໃຫ້ຫຼາຍໆຮ້ານ. ເອົາໄປຫຍັງ? ມີແຕ່ຂາຍດິນກິນນັ້ນແຫຼະລາວ. ເຖົ້າມາແລ້ວກໍເຮັດບຸນ. ນະ ອັນນີ້ຄືຄວາມສຸກເນາະ, ໝາຍເຖິງຄວາມສຸກ. ແລະ ຂ້າພະເຈົ້າຢູ່ຕ່າງປະເທດນີ້ມີຄວາມສຸກບໍ່? ມີຄວາມສຸກ, ມີເງິນຄຳ, ມີເງິນເດືອນ, ມີໜ້າທີ່ການງານ, ແຕ່ຂາດຢ່າງດຽວຄືຂາດພີ່ຂາດນ້ອງ. ມີພີ່ນ້ອງຢູ່ຕ່າງປະເທດນີ້ ລູກຫຼານກໍຫຼາຍຢູ່. ສາວປາກເຊບັ້ງໄຟກໍງາມເນາະ. ແມ່ນ ທອນ. ແມ່ນ ສະໄໝກ່ອນລັດຖະບານບໍ່ໄດ້ຂູດເນື້ອເຊືອກໄຂປະຊາຊົນ, ບໍ່ໄດ້ເອົາເລືອດເອົາເນື້ອ. ເງິນກໍເປັນລາຄາ. ເງິນລາວນີ້ເອົາໄປໃຊ້ຢູ່ເມືອງໄທນີ້ໄດ້ສະບາຍ. ໄປຊື້ຫຍັງກໍໄດ້ ເງິນລາວເຮົານີ້ນະ. ແລ້ວໄປທາດກໍບໍ່ໄດ້ເຮັດພາສປອດເດ້. ໄປໂລດ. ບໍ່ມີໜັງສືກໍໄປໄດ້. ຢູ່ໃນວົງດົນຕີປັດຈຸບັນນີ້ ພວກທີ່ມາໂຕກັບມີແຕ່ລູກນ້ອງພາກລັດຫາກິນນຳວົງດົນຕີ. ເອົ້າ ກໍມັນບໍ່ມີແນວຫາກິນເດ້ຊະ. ມັນກໍເກີດເປັນວົງດົນຕີຂຶ້ນມາໝົດ, ກາຍເປັນມົ້ວສຸມເບິດ. ໂອ້ ແຕ່ກີ້ວົງດົນຕີບ້ານນາວາງກັບວົງດົນຕີບ້ານຜັກເຜືອສະກອງນີ້ນະ ບໍ່ມີຫຍັງຫຼາຍວົງດົນຕີນະ. ມີແຄນ, ມີແຊັກໂຊໂຟນ, ມີກີຕາ, ອາກອກເດອົງກໍຍັງ ອາກອກເດອົງ ອາກອກເດອົງແບບພັບເຂົ້າພັບອອກນີ້ນະ. ມີປະມານນັ້ນແຫຼະ. ຄີບອດນີ້ກໍບໍ່ມີແຕ່ກີ້. ດັ່ງນັ້ນ ຄວາມສຸກຂອງຄົນລາວໃນສະໄໝກ່ອນ ໄມ່ໃຊ່ວັດຖຸນິຍົມເທົ່າໃດນະ. ເປັນຄວາມສຸກທີ່ຄວາມສະຫງົບ, ເປັນຄວາມສຸກທີ່ເອື້ອເຟື້ອເກື້ອກູນ, ເປັນຄວາມສຸກທີ່ບໍ່ໄດ້ເຫັນແກ່ຕົວ. ຊິຊື້ເຮເນເກັນໄປໃຫ້ກິນດອກ, ຊື້ເຫຼົ້າຕ່າງປະເທດໄປສູ່ກິນດອກເດີ. ສະບາຍດີລາວແລນ. ຢູ່ພີ້ ເຫຼົ້າດີໆ ລາຄາ 300-400 ດອນກໍມີ 500 ດອນກໍມີເດີ. ຄັນເມືອເມືອງລາວຊິເອົາເມືອຕ້ອນດອກເດີ. ຂ້າພະເຈົ້າຊື້ເມືອທຳອິດ ຕອນໄປຢາມພີ່ນ້ອງຢູ່ທາດ. ທຳອິດເພິ່ນບໍ່ຈັກເດ້ເນາະ, ເພິ່ນບໍ່ຮູ້ເຫຼົ້າດີເນາະ. ເພິ່ນກິນຕັ້ງແຕ່ບຣັນດີບໍ ກິນຕັ້ງແຕ່ອັນນ່າ ຝາດຳຝາແດງເພິ່ນແຫຼະ, ກິນຝາແດງ ເພິ່ນກິນຝາແດງ. ວ່າສຸດຍອດເພິ່ນແຫຼະ. ດຽວນີ້ເພິ່ນຮູ້ຈັກແນວແຊບໄດ໋ດຽວນີ້. ແຕ່ລຸງບໍ່ໄດ້ໜັກໄປທາງເຫຼົ້າເດີ. ນີ້ເຂົາຊື້ມາໃຫ້ຢູ່ໃນເຮືອນນີ້ນະ, ເອົາໄປໃຫ້ໝູ່ ບໍ່ກິນ. ແຕ່ວ່າຄັນໄປປີໃໝ່ ມື້ປີໃໝ່ເມົາເຕີບ ຍ້ອນຫຍັງ? ເພາະວ່າໝູ່ມາພໍ້ກັນ ແລ້ວຜູ້ນັ້ນກໍເອົາໜາ ເອົາໜາ ກໍກິນບໍ່ໄດ້ກໍເອົາ. ເກືອບມາບໍ່ໄດ້ຕົວເມົານະ. ລຸງຫຼີກເດ້ ເລື່ອງເຫຼົ້າເລື່ອງຢານີ້ ທີ່ຈິງແລ້ວຫຼີກເດ້. ບໍ່ມັກແຕ່ໃດ ຕັ້ງແຕ່ຍັງບ່າວພຸ້ນ. ກິນຢູ່ ກິນໜ້ອຍໜຶ່ງກໍເມົາແລ້ວ. ບໍ່ມັກ ບໍ່ມັກເລື່ອງເຫຼົ້າເລື່ອງຢາເດີ. ແຕ່ວ່າສັງຄົມລາວເຮົາມັນຫຼີກບໍ່ໄດ້. ວາຍກໍບໍ່ກິນ ວາຍແຮງດີ ບໍ່ອຶດ ວາຍເຂົາມາໃຫ້ນີ້ນະ ລູກຫຼານຊື້ມາໃຫ້ເຕັມ ວາຍຈາກຝຣັ່ງນີ້ມີແຕ່ແນວດີໆ. ສາວງາມເຊບັ້ງໄຟແຕ່ບ້ານດ້າງ ຫ້ວຍ ສາວບ້ານດ້າງຍ່າງຄຳ ສາວບ້ານເວີນຕົ້ນແຫນ ສາວບ້ານສີໄຄ ແລະ ສາວບ້ານງາມທີ່ສຸດກໍສາວບ້ານພູໄທ ບ້ານກາງປາທ່າບໍ່ ແລ້ວກໍບ້ານບຶງເຊເນາະ. ເວົ້າມາແລ້ວກໍນ້ຳຕາຕົກໄດ໋ ຄິດຮອດບ້ານໄດ໋. ໂອ້ຍ ຜູ້ສາວບ້ານອັນຍ່າງຄຳ ຜູ້ສາວບ້ານອັນໜ້າຜັກອີ່ຕູ່ເດີ. ຂີ່ເຮືອເລາະເຊນີ້ ນ້ຳຕາຕົກຂ້າພະເຈົ້າ. ຕອນກັບບ້ານໄປຮຽນໜັງສືຢູ່ວຽງຈັນ ກັບມາລະຂີ່ເຮືອເລາະ ລົງຈາກຂົວເຊເລາະລົງໄປຮອດບ້ານນີ້ ໂອ້ຍ ເຫັນແຕ່ລະບ້ານ. ບັດຂີ່ມາແຕ່ສະຫວັນນະເຂດ ຂີ່ເລາະເຮືອນີ້ ນັ່ງຫົວເຮືອພຸ້ນແຫຼະຂ້າພະເຈົ້ານີ້ ແນມທ່າເຮືອ ຟັງສຽງເຄາະຄວາຍເຄາະງົວ ຟັງສຽງອັນງົວຄວາຍຕາມທົ່ງໄຮ່ທົ່ງນາ ຍາມເຮືອຂຶ້ນມາ ນ້ຳໄຫຼເດ້ເນາະ ມັນແລ່ນ. ເບິດມື້ແຫຼະ ອອກຈາກສະຫວັນນະເຂດກໍເກືອບເບິດມື້ ກໍບໍ່ແມ່ນເບິດມື້ດອກ 11 ໂມງອອກ ມາຮອດບ້ານກໍ 4 ໂມງແລງກໍພໍດີ. ຈອດປັບ ກໍເຕັ້ນຈ້ອຍອອກໄປກັບກະເປົາໂຕໃບນັ້ນນະ ຂຶ້ນໄປມີຄວາມສຸກ. ພີ່ນ້ອງກໍແລ່ນມາໃສ່ລະ ມາແລ້ວ ຫຼານຂ້ອຍມາແລ້ວ ນ້ອງຂ້ອຍມາແລ້ວ ອ້າຍຂ້ອຍມາແລ້ວ. ຄວາມສຸກນີ້ມັນຜູກພັນຢູ່ກັບບ້ານເດີ ທອນເດີ. ລຸງນີ້ມີຄວາມສຸກແບບນັ້ນແຫຼະ. ບໍ່ໄດ້ໝາຍຄວາມມີເງິນມີຄຳ ບໍ່ໄດ້ໝາຍຄວາມມີລົດຈັກ ລົດມໍເຕີໄຊ ບໍ່ໝາຍຄວາມມີລົດໃຫຍ່ຈະມີຄວາມສຸກ ບໍ່ແມ່ນ. ທຸກມື້ນີ້ລຸງຢາກມີຫຍັງມີເບິດ ມີເບິດ. ຢາກທ່ຽວໃສກິນໃສ ຢາກໄປໃສໄດ້ໄປເບິດ. ແຕ່ຍັງຂາດໂຕດຽວນັ້ນແຫຼະ ຂາດຄວາມສຸກອັນເກົ່າໆທີ່ເຮົາເຄີຍມີນັ້ນແຫຼະ. ບ້ານບຶງເຊກັບບ້ານພູໄທແຫຼະເນາະ ບ້ານກາງປາກັບບ້ານພູໄທ ບ້ານທ່າບໍ່ກັບບ້ານພູໄທ ບ້ານເຊັງດີກັບບ້ານພູໄທ ບ້ານນາຜັກອີ່ຕູ່ກັບພູໄທ ບ້ານຍາງຄຳກັບພູໄທເດີ. ໂທດ ບ້ານພູໄທເບິດເດີ. ນັ້ນ ມັນເປັນຄວາມສຸກເບິດເດີ. ບ້ານກາງປາກັບບ້ານພູໄທ ມີແຕ່ບ້ານພູໄທເບິດແຄມນ້ຳ. ແຕ່ສາວພູໄທນີ້ເຂົາຊິຂາວເດີ ສາວບ້ານບຶງເຊນີ້ຂາວ ຂາວຕ່າງກັນ. ສາວບ້ານນັ້ນຫາດເຊັງດີກໍໄດ້ ຂາວຕ່າງກັນເດີ. ສາວພູໄທ ພວກເຂົາຈະລົງມາຈາກບ້ານເມືອງວັງອ່າງຄຳພຸ້ນໃດ໋. ຄິດຮອດແມ່ນບໍ່? ສະໄໝລາຊະອານາຈັກລາວເທົ່ານັ້ນ ແຕ່ມີຄວາມເຈັບແສບສະໄໝພວກລະບອບໃໝ່. ມັນຂາດປະຊາທິປະໄຕນັ້ນແຫຼະ. ສະໄໝກ່ອນນັ້ນ ເຂົາເລືອກຜູ້ແທນລາຊະດອນນີ້ນະ ເຂົາກໍມານອນຢູ່ບ້ານເຮົາແຫຼະທອນ. ແລະເຂົາກໍຊື້ງົວຊື້ຄວາຍມາຂ້າລ້ຽງປະຊາຊົນ. ເຂົາຊື້ສຽງຫຼືຫຍັງເຮົາກໍບໍ່ຈັກຄາວນັ້ນເນາະ. ຄັນຜູ້ແທນຜູ້ນີ້ມາກໍມາຂ້າງົວຂ້າຄວາຍ ຜູ້ແທນມາຜູ້ນັ້ນມາກໍຂ້າງົວຂ້າຄວາຍ. ປະຊາຊົນຢູ່ທ່າກິນລາບກິນກ້ອຍ. ບັດເລືອກກະເລືອກຕາມເບີທີ່ເຂົາເອົາມາຫັ້ນແຫຼະ. ປ້ອນໃສ່ເບີນັ້ນແຫຼະ. ເຂົາວ່າຜູ້ແທນຝັນນວນສະຫວັນເດີວ່າຊັ້ນ ກໍປ້ອນໃສ່ຜູ້ແທນຝັນນວນສະຫວັນເບີ 9 ເດີ ກໍເອົາເບີ 9 ນັ້ນແຫຼະ. ແຕ່ສຸດແຕ່ກ່ອນນະເປັນແນວນັ້ນແຫຼະ ມາຫາສຽງກັນຕາມບ້ານນອກຄອກນາ. ແຕ່ວ່າບໍ່ໄດ້ຖືກການກົດຂີ່ຂົ່ມເຫງນີ້ເດ້ ບໍ່ໄດ້ຖືກນາບຂູ່ ແລະບໍ່ໄດ້ແຍກວ່າເຈົ້າເປັນຄອມມິວນິດ ເຈົ້າເປັນລາວຂາວລາວແດງ. ບໍ່ໄດ້ແຍກ. ບຸດສະດີວ່າຈັ່ງໃດ? ສະບາຍດີ ແຕ່ຍັງນ້ອຍຂ້ອຍຢູ່ບ້ານຫາດຄຳພຽງນານ. ເຈົ້າຢູ່ບ້ານຫາດຄຳພຽງເນາະ ບ້ານຫາດຄຳພຽງ ແຖວນັ້ນ ແມ່ນເບິດແຫຼະ ມ່ວນເດ້. ສ່ຽວຂ້າພະເຈົ້າກໍຢູ່ບ້ານດ້າງ ຮຽນຫ້ອງດຽວກັນຢູ່ບ້ານດ້າງ. ບໍ່ແມ່ນ ບ້ານອີ່ສັງ ບ້ານດ້າງແຫຼະ. ເທື່ອຂ້າພະເຈົ້າຢູ່ບ້ານດ່າງ.